ໃນຕອນເຊົ້າມື້ນີ້ ວັນທີ 10 ກໍລະກົດ ປີ 2025 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 2 ຂອງຫ້ອງວ່າການເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດພິທີເຊັນບົດບັນທຶກມອບຮັບໜ້າທີ່ ພາຍຫຼັງທີ່ໄດ້ມີການປະກາດສັບຊ້ອນ ແຕ່ງຕັ້ງພະນັກງານນຳພາຄຸ້ມຄອງຫຼາຍຫ້ອງການຢູ່ພາຍໃນເມືອງສອງຄອນ ເພື່ອເຮັດໃຫ້ວຽກງານມີການຂັບເຄື່ອນໄປຕາມລະບຽບຫຼັກການ ສອດຄ່ອງຕາມແນວທາງນະໂຍບາຍແຜນພັດທະນາເສດຖະກິດສັງຄົມຂອງເມືອງ ຄືໄດ້ມີການລົງນາມເຊັນບົດບັນທຶກມອບຮັບໜ້າທີ່ຫົວໜ້າຄະນະຈັດຕັ້ງເມືອງສອງຄອນ ລະຫວ່າງທ່ານ ຄຳສິງ ກຸເພັດວົງໄຊ ຫົວໜ້າຄະນະຈັດຕັ້ງເມືອງສອງຄອນຜູ້ເກົ່າ ເຊິ່ງປັດຈຸບັນແມ່ນປະຈຳການຢູ່ຫ້ອງວ່າການເມືອງ ເພື່ອລໍຖ້າຮັບອຸດໜູນບຳນານ ກັບທ່ານ ບຸນທະວຽງ ບຸບຜາວົງ ຫົວໜ້າຄະນະຈັດຕັ້ງເມືອງສອງຄອນຜູ້ໃໝ່ ແລະ ກໍໄດ້ມີການລົງນາມເຊັນບົດບັນທຶກມອບຮັບໜ້າທີ່ປະທານຄະນະກວດກາພັກລັດເມືອງສອງຄອນ ລະຫວ່າງທ່ານ ສິລິ ບົວພັນ ປະທານຄະນະກວດກາພັກລັດເມືອງຜູ້ເກົ່າ ປັດຈຸບັນແມ່ນປະຈຳການຢູ່ຫ້ອງວ່າການເມືອງ ເຊິ່ງດຳລົງຕຳແໜ່ງເປັນຫົວໜ້າປະທານສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງສອງຄອນ ກັບທ່ານ ສີສະເຫວີຍ ວົງພູທອນ ປະທານຄະນະກວດກາພັກລັດ ຫົວໜ້າການຕ້ານການສໍ້ລາດບັງຫຼວງເມືອງສອງຄອນ ແລະ ກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ປະທານແນວລາວສ້າງຊາດເມືອງ ລະຫວ່າງທ່ານ ບຸນທະວຽງ ບຸບຜາວົງ ປະທານແນວລາວສ້າງຊາດເມືອງຜູ້ເກົ່າ ປັດຈຸບັນແມ່ນດຳລົງຕຳແໜ່ງເປັນຫົວໜ້າຄະນະຈັດຕັ້ງເມືອງ ກັບທ່ານ ນາງເຄືອຄຳ ໄຊຍະວົງ ປະທານແນວລາວສ້າງຊາດເມືອງສອງຄອນຜູ້ໃໝ່ ໄດ້ມີການເຊັນບົດບັນທຶກມອບຮັບໜ້າທີ່ຫົວໜ້າຫ້ອງວ່າການເມືອງສອງຄອນ ລະຫວ່າງທ່ານ ນາງ ພອນແກ້ວ ແກ້ວບຸນທຳ ຫົວໜ້າຫ້ອງວ່າການເມືອງສອງຄອນຜູ້ເກົ່າ ກັບທ່ານ ເລີດວິຊາ ບຸນຫາວົງ ຫົວໜ້າຫ້ອງວ່າການເມືອງສອງຄອນຜູ້ໃໝ່ ແລະ ກໍໄດ້ເຊັນບົດບັນທຶກມອບຮັບໜ້າທີ່ປະທານສະຫະພັນກຳມະບານເມືອງສອງຄອນ ລະຫວ່າງທ່ານ ເລີດວິຊາ ບຸນຫາວົງ ປະທານສະຫະພັນກຳມະບານເມືອງຜູ້ເກົ່າ ເຊິ່ງປັດຈຸບັນແມ່ນດຳລົງຕຳແໜ່ງເປັນຫົວໜ້າຫ້ອງວ່າການເມືອງ ກັບທ່ານ ກອງຄຳ ແສນບຸດຕະລາດ ປະທານສະຫະພັນກຳມະບານເມືອງສອງຄອນຜູ້ໃໝ່ ເຊິ່ງເຂົ້າຮ່ວມເປັນປະທານໃນພິທີເຊັນບົດບັນທຶກມອບຮັບໃນຄັ້ງນີ້ ໂດຍມີທ່ານ ລິນທອງ ບຸດທະມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ແລະ ກໍມີທັງທ່ານ ຄຳພັນ ອິດທະວົງ ຮັກສາການເຈົ້າເມືອງເມືອງສອງຄອນ ແລະ ກໍມີບັນດາທ່ານປະທານ ຮອງປະທານກວດກາພັກລັດ ແນວລາວສ້າງຊາດ, ສະຫະພັນກຳມະບານ, ຄະນະຈັດຕັ້ງເມືອງ, ຄະນະຫ້ອງການ ພ້ອມດ້ວຍພະນັກງານລັດຖະກອນໃນແຕ່ລະຫ້ອງການເຂົ້າຮ່ວມເປັນສັກຂີພະຍານຢ່າງພ້ອມພຽງ.